ສະບາຍດີພໍ່ອອກແມ່ອອກ. ມື້ນີ້ຍາທ່ານຊິມາສະແດງທຳມະເທດສະໜາໃຫ້ສູ່ເຈົ້າຟັງເນີ. ທຳມະເທດສະໜາທີ່ຍາທ່ານຈະເອົາມາສະແດງໃນມື້ນີ້ ກໍຊິສະແດງໃນເລື່ອງມຸງຄຸນ. ເອົາ ຜູ້ໃດຕ້ອງການຢາກໄດ້ມຸງຄຸນ ເອົາມາເນີ ມາຟັງເນີ. ອັນເລື່ອງເຮັດມຸງຄຸນ ຫຼືວ່າເລື່ອງມຸງຄຸນ ມຸງຄຸນນີ້ ໄທເຮົາກໍເຮັດມາຕັ້ງແຕ່ນົມແຕ່ນານແລ້ວ ຕັ້ງແຕ່ມີວັດມີວາ ມີພະມີສົງພຸ້ນແຫຼະ. ຈັກແມ່ນຜູ້ໃດລະພາເຮັດ ຊິແມ່ນພໍ່ແມ່ຄູບາອາຈານນັ້ນແຫຼະພາເຮັດ. ມີງານໃນໃສກໍຕ້ອງໄດ້ສູດມຸງຄຸນແຫຼະ ກ່ອນກວ່າໝູ່ໝົດ. ບຸນເຮືອນກໍສູດມຸງຄຸນ ບຸນບ້ານກໍສູດມຸງຄຸນ ບຸນວັດກໍສູດມຸງຄຸນ ຕະຫຼອດຮອດວ່າມີເຄາະມີເຂັນ ມີຄວາມຕະໜົກຕົກໃຈຫຍັງ ກໍນິມົນພະສົງໄປສູດມຸງຄຸນ. ເປັນຫຍັງຈຶ່ງສູດ? ກໍເພາະວ່າຄວາມເຂົ້າໃຈມຸງຄຸນເນາະ ເຂົ້າໃຈກັນວ່າເປັນເຄື່ອງກຳຈັດປັດເປົ່າເຄາະເຂັນທຸກໂສກໂລກໄພ ເປັນເຄື່ອງປ້ອງກັນໂພຍໄພອັນຕະລາຍ. ຈັ່ງວ່າມີບຸນກໍຕ້ອງສູດມຸງຄຸນແຫຼະ ເພື່ອໃຫ້ງານບຸນມີຄວາມປອດໄພ. ຄັນບໍ່ສູດ ໂອ້ຍ ບໍ່ເຈັບມົກບໍ່ເຈັບໃຈແຫຼະ. ໃຫ້ດີງານໃດລະ ເກີດເລື່ອງເກີດລາວ ມີເຄາະມີເຂັນ ຄົນວິວາດຜິດຖຽງທຸບຕີກັນໃນປາງບຸນ ໂອ້ ກໍມາຕິມຸງຄຸນອີກແລ້ວ ໃຫ້ໂທດມຸງຄຸນພຸ້ນແຫຼະ. ນັ້ນແຫຼະ ຄົງບໍ່ສູດມຸງຄຸນ ວ່າໄດ້. ສະແດງວ່າຄວາມເຂົ້າໃຈວ່າມຸງຄຸນເປັນເຄື່ອງປ້ອງກັນສັດຕູໝູ່ມານ ເປັນເຄື່ອງກຳຈັດໂພຍໄພອັນຕະລາຍ ຈຶ່ງໄດ້ພາກັນສູດ. ແຕ່ຄວາມເປັນຈິງແລ້ວ ມັນວ່າຄຳວ່າມຸງຄຸນ ມຸງຄຸນນີ້ເດີ ຄັນຊິແປໃຫ້ໄດ້ຄວາມແທ້ໆ ແປມຸງຄຸນ ມຸງຄຸນນີ້ມັນເປັນຄວາມເວົ້າທີ່ເອົາມາຈາກທາງສາສະໜາ. ໃນທາງສາສະໜາເພິ່ນຂຽນວ່າມັງຄະລະ ມັງຄະລະ ເຮົາແປງມາເປັນພາສາເຮົາວ່າມຸງຄຸນ. ມຸງຄຸນນັ້ນແປວ່າສິ່ງທີ່ເຮັດໃຫ້ຊີວິດເຮົາມີຄວາມກ້າວໜ້າ, ສິ່ງທີ່ເຮັດໃຫ້ຊີວິດເຮົາມີຄວາມສຸກຄວາມຈະເລີນ. ອັນໃດແປມຸງຄຸນແນວນັ້ນເດ້ ໃຫ້ຈື່ໄວ້ດີໆເດີແມ່ອອກເດີ. ບໍ່ແມ່ນມຸງຄຸນນັ້ນ ຢູ່ໃນອັນນ້ຳໝາກສົ້ມປ່ອຍເດ້. ແຕ່ວ່າຄົນລາວເຮົາສ່ວນຫຼາຍເຂົາເຂົ້າໃຈກັນວ່າເປັນເຄື່ອງກຳຈັດປັດເປົ່າເຄາະເຂັນທຸກໂສກໂລກໄພນີ້ແຫຼະ. ມີເຄາະມີເຂັນ ມີລົ້ມມີຕາຍ ມີເຈັບມີໄຂ້ ຫຼືວ່າມີຄວາມຕະໜົກຕົກໃຈອັນໃດອັນໜຶ່ງ ກໍມົນຍາຄູໄປສູດ ເພື່ອໃຫ້ມັນຫາຍຄວາມກັງວົນຮຸ່ນຮ້ອນ ມັນກໍສູດ. ຄວາມປາດຖະໜາ ຄວາມຢາກໄດ້ມຸງຄຸນແທ້ໆເດີ ຄວາມປາດຖະໜາອັນສູງສຸດໃນຄວາມເປັນມຸງຄຸນແທ້ໆ ເທົ່າທີ່ນັກປາດອາຈານ ຫຼືວ່າປະຊາຊົນລາວເຮົາເຂົ້າໃຈກັນສ່ວນໃຫຍ່ ກໍແມ່ນປາດຖະໜາຢາກໃຫ້ພົ້ນທຸກ ພົ້ນໂສກ ພົ້ນໂລກ ພົ້ນໄພຫັ້ນແຫຼະ. ອັນນີ້ມັນເຫັນໄດ້ຈາກຄຳອາລາທະນາສູດມຸງຄຸນຫັ້ນນະ. ນັກປາດອາຈານເພິ່ນອາລາທະນາສູດມຸງຄຸນ ເພິ່ນວ່າ ວິປັດຕິປະຕິພາຫາຍະ ສັບພະສຳປະຕິສິດທິຍາ ສັບພະທຸກຂາ ສັບພະໄພຍາ ສັບພະໂລຄາວິນາສາຍະ ປະລິດຕັງ ບຣູທະມັງຄະລັງ ວ່າຊັ້ນເດ້. ແປເອົາຄວາມກໍວ່າ ພະປະລິດຕະອັນໃດຈະປະສິດທິໃຫ້ໄດ້ຄວາມເປັນມຸງຄຸນ ເພື່ອໃຫ້ໝູ່ຂ້ານ້ອຍຫາຍທຸກຫາຍໂສກ ຫາຍໂລກຫາຍໄພ ຂໍນິມົນສູດປະລິດຕະອັນນັ້ນເຖີດ ວ່າຊັ້ນເດ້. ພະສົງກໍພາກັນສູດ ທຳມັດສະວະນະກາໂລ ອະຍັມພະທັນຕາ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ລະສະໂຕ ວາ ໂຈລະໂຕ ວາ ມະນຸດສະໂຕ ວາ ພຸ້ນແຫຼະ ຈົນສຸດພຸ້ນແຫຼະ ຮອດນະໂມເມພຸ້ນແຫຼະ. ສຸດແລ້ວກໍຕີຄ້ອງມຸງ ເອົາມືສາທຸ ກໍຄິດວ່າໄດ້ມຸງຄຸນແລ້ວ. ຍາຄູສູດຈົບແລ້ວກໍເອົານ້ຳໝາກສົ້ມປ່ອຍຢູ່ໃນຖ້ວຍ ຖ້ວຍຜ້າມຸງຄຸນມາ ກໍພາກັນຕົບຫົວຕົບຫາງແຫຼະ ສາທຸ ນ້ຳອັນນີ້ນ້ຳມຸງຄຸນເດ້ ມາຕົບຫົວຕົບຫາງ ຫາຍເຄາະຫາຍເຂັນແຫຼະ ຫາຍເວນຫາຍກຳແຫຼະ ເອົາ ຢູ່ດີມີແຮງແຫຼະ ສາທຸ ຂໍໃຫ້ຄາຍເຄາະຫາຍເຂັນຫາຍສະເໜີດຈັງໄລເດີ້. ເອົານ້ຳໝາກສົ້ມປ່ອຍໃນຜ້າມຸງຄຸນມາຕົບຫົວເປາະໆ ອອກໄປຜະລິນໄຟແປະໆ ໂອ້ຍ ມັນບໍ່ຫາຍອີກແລ້ວ ເຄາະເຂັນສະເໜີດຈັງໄລ ສູເອີຍ. ເຂົ້າໃຈກັນພໍພຽງນັ້ນວ່າແຫຼະ. ຄວາມຄິດກໍວ່າຢາກໃຫ້ມັນຫາຍທຸກຫາຍໂສກຫາຍໂລກຫາຍໄພ ເຮັດກັນມາຈັກເທົ່າໃດຟ້າຫຼາຍປີແລ້ວ ມັນກໍບໍ່ໝົດຈັກເທື່ອ ມັນກໍບໍ່ຫາຍຈັກເທື່ອ ທຸກໂສກໂລກໄພຄືດັ່ງວ່າຫັ້ນນະ. ເປັນຫຍັງມັນຈັ່ງບໍ່ຫາຍ? ເພາະວ່າທີ່ເຮົາເຮັດມາ ຜ່ານມາຫັ້ນ ມັນເຮັດເປັນມຸງຄຸນພິທີພາມ ມັນບໍ່ແມ່ນເຮັດເປັນມຸງຄຸນພຸດ. ເປັນຫຍັງຈຶ່ງວ່າມຸງຄຸນພິທີພາມ? ພວກພາມ ຫຼືວ່າພວກເກຈິອາຈານຕ່າງໆ ທີ່ຖືພາມນະ ເຂົາເຈົ້າຖືເອົາຊື່ເປັນມຸງຄຸນ ຖືເອົາສຽງເປັນມຸງຄຸນ ຊື່ອັນໃດສຽງອັນໃດມັນເປັນທີ່ຈັບອົກຈັບໃຈ ເປັນທີ່ໄພເລາະເໝາະຈິດເໝາະໃຈ ກໍຖືເອົາອັນນັ້ນເປັນມຸງຄຸນ. ບໍ່ເຫັນບໍ່ຖືໝາກສົ້ມປ່ອຍ ແຕ່ຜ້າມຸງຄຸນບໍ່ຢູ່ໃສແຫຼະ ບໍ່ມີໝາກ ມັນກໍເອົາໃບມັນໃສ່. ໝາກສົ້ມປ່ອຍ ມັນມີຄຳວ່າປ່ອຍ ປ່ອຍຢູ່ໃນຫັ້ນເດ້. ພວກພາມມັນຖືເອົາຊື່ເອົາສຽງໄດ້ເປັນມຸງຄຸນ. ມັນມີຄຳວ່າປ່ອຍ ປ່ອຍຢູ່ຫັ້ນ ຄືມັນຊິປ່ອຍເຄາະ ປ່ອຍເຂັນ ປ່ອຍເວນ ປ່ອຍກຳ ປ່ອຍທຸກ ປ່ອຍໂສກ ເອົາໝາກສົ້ມປ່ອຍມາໃສ່ ເອົາຂີ້ໝິ່ນຂຶ້ນໃສ່. ມັນມີຊື່ວ່າຂຶ້ນຂຶ້ນ ມັນມີຄຳວ່າຂຶ້ນຂຶ້ນຢູ່ຫັ້ນ ຄືມັນຊິເຮັດໃຫ້ໂຊກຊະຕາລາສີກ້ານກຸງຮຸ່ງເຮືອງຂຶ້ນ ກ້ານກຸງຮຸ່ງເຮືອງຂຶ້ນ ກໍເອົາຂີ້ໝິ່ນຂຶ້ນໃສ່ ນັ້ນ. ແລ້ວແຕ່ມາວ່າມັນເປັນມຸງຄຸນພາມນີ້ນະ. ສະແດງວ່າການເຮັດມຸງຄຸນເພື່ອປາດຖະໜາພົ້ນທຸກພົ້ນໂສກພົ້ນໂລກພົ້ນໄພ ມັນບໍ່ບັນລຸຄວາມປະສົງ. ກໍມັນຊິບໍ່ບັນລຸຄວາມປະສົງນີ້ ມັນກໍຍ້ອນວ່າເຮົາເຮັດບໍ່ຖືກຈຸດຄວາມເປັນມຸງຄຸນ ເຮົາເຮັດບໍ່ເຖິງຈຸດຄວາມເປັນມຸງຄຸນ. ມຸງຄຸນພາມ ມັນບໍ່ແມ່ນຈຸດຄວາມເປັນມຸງຄຸນ ມັນເປັນມຸງຄຸນຕື່ນຂ່າວ. ຈຸດຄວາມເປັນມຸງຄຸນມັນຢູ່ໃນມຸງຄຸນທຳ. ເພາະວ່າຄວາມເປັນມຸງຄຸນກໍຄືຄວາມກ້າວໜ້າໃນຊີວິດ ຄວາມຮຸ່ງເຮືອງໃນຊີວິດຫັ້ນນະ. ເຮົາບໍ່ມີຄວາມກ້າວໜ້າໃນຊີວິດ ບໍ່ມີຄວາມຈະເລີນໃນຊີວິດ ເຮັດໃດມັນຊິພົ້ນຈັກເທື່ອ ພົ້ນທຸກ ພົ້ນໂສກ ພົ້ນໂລກ ພົ້ນໄພ? ແຕ່ວ່າສູດກັນມາຈັກເທົ່າໃດຟ້າຫຼາຍປີແລ້ວ ຈັກແມ່ນຜູ້ໃດພາສູດ ຈັກແມ່ນໃດພາເຮັດ ກໍຊິແມ່ນຍາທ່ານຍາຄູນີ້ແຫຼະເນາະ ພາເຮັດ. ຍາທ່ານຍາຄູຫຍັງຈັ່ງໄປເຮັດ ຈັ່ງໄປເອົາພິທີພາມມາເຮັດ. ໂອ້ຍ ຂໍໂທດເດີ້ ຍາທ່ານຍາຄູກໍລູກສິດພາມຢູ່ວ່ານັ້ນແຫຼະ ຈັ່ງວ່າພາກັນເຮັດພິທີພາມ ສູດເທົ່າໃດມັນກໍບໍ່ໝົດແລ້ວ ໝົດທຸກ ໝົດໂສກ ໝົດໂລກ ໝົດໄພ ຄືດັ່ງວ່າຫັ້ນ. ຍິ່ງສູດເທົ່າໃດກໍຄືວ່າທຸກ ເວົ້າພື້ນທຸກເກີນ ຄືວ່າແຮ່ງເພີ່ມຂຶ້ນດຽວນີ້ເນາະ ເພີ່ມຂຶ້ນຫຼາຍກວ່າເກົ່າ ແຕ່ກວ່າແຕ່ເຖົ້າແຕ່ແກ່ພໍ່ແມ່ດຶກດຳບັນໄດ໋ ຄວາມທຸກ ຄວາມທຸກໃນເວລານີ້ໄດ໋. ແຕ່ກີ້ເຮົາຊິໄດ້ເຫັນພວກຈົ່ມວ່າ ໂອ້ຍ ທຸກນຳເຮັດໄຮ່ໄຖນານີ້ແລ້ວ ທຸກນຳເຮັດຮົ້ວເຮັດສວນນີ້ແຫຼະ ທຸກນຳລ້ຽງງົວລ້ຽງຄວາຍນີ້ແລ້ວ ຍາຄູເອີຍ ວ່າຊັ້ນເດ້. ສະແດງວ່າບໍ່ໄດ້ທຸກຫຼາຍປານໃດ. ດຽວນີ້ບໍ່ແນວນັ້ນເດ້ ທຸກຫຼາຍນີ້ແຫຼະ. ໂອ້ຍ ຍາທ່ານເອີຍ ຄູ່ມື້ນີ້ທຸກແທ້ໆ ມັນຂ້ອຍນ້ອຍ ເຂົາວ່າໄດ້ ທຸກຫຍັງເອີຍ? ທຸກນຳເຮັດຢູ່ເຮັດກິນໝູ່ນີ້ແລ້ວ. ຫາບ່ອນເຮັດຢູ່ເຮັດກິນກໍຍາກແລ້ວ, ດຽວນີ້ຫາບ່ອນຫາຢູ່ຫາກິນກໍຍາກແລ້ວ. ເວົ້າເລື່ອງເງິນຄຳກຳແກ້ວກໍ ໂອ້ຍ ຈັກຊິເອົາມາແຕ່ໃສ. ລູກຜູ້ໜຶ່ງກໍຢາກໄດ້ສາຍສ້ອຍ, ລູກຜູ້ໜຶ່ງກໍຢາກໄດ້ຕຸ້ມຫູ, ລູກຜູ້ໜຶ່ງກໍຢາກໄດ້ໂທລະສັບ, ລູກຜູ້ໜຶ່ງກໍຢາກໄດ້ລົດຈັກ. ຈັກຊິເອົາເງິນເອົາຄຳມາແຕ່ໃສລ້ຽງລູກ. ຜູ້ຫາມໄປຮຽນກໍ ໂອ້ຍ ຈ່າຍຢູ່ມື້ໜຶ່ງ 50 ພັນ 60 ພັນ. ຄູ່ມື້ນີ້ໄດ໋ຍາທ່ານເອີຍ ຈັ່ງແມ່ນມັນທຸກນະ. ສູດມຸງຄຸນຕົວໃດກໍແຮ່ງທຸກໜັກເຂົ້າ. ຄັນເວົ້າເລື່ອງໂລກອີກ ໂລກໄພໄຂ້ເຈັບຫັ້ນນາ ດຽວນີ້ກໍຄືແຮ່ງທະວີຂຶ້ນເນາະ ແຮ່ງຈະເລີນຂຶ້ນຫຼາຍໃນໂລກ. ໂລກທີ່ບໍ່ເຄີຍໄດ້ເປັນກໍພາກັນເປັນແລ້ວຄູ່ມື້ນີ້ ໂລກເອດ ເພາະວ່າໂລກບໍ່ເຄີຍໄດ້ຍິນໄດ້ຟັງ ບໍ່ເຄີຍເປັນກໍມີມາແລ້ວ ໂລກໄຂ້ຫວັດນົກ ໄຂ້ຫວັດໄກ່ ໂລກໄຂ້ຫວັດໃຫຍ່ຫຍັງ ພະຍາດຫຼາຍອັນ ໂລກໄພໄຂ້ເຈັບຄູ່ມື້ນີ້ເດ້ ໂລກຕັບ ໂລກປອດ ໂລກມະເຮັງ ແຕ່ກີ້ເຮົາບໍ່ຮູ້ຈັກດອກ ບໍ່ໄດ້ຍິນດອກ. ຄັນວ່າພື້ນໄພ ໄພຄືຫຍັງ? ໄພກໍຄືຄວາມຢ້ານ. ໄພນະແປວ່າຄວາມຢ້ານ. ເພິ່ນແປງມາຈາກພາສາບາລີ ພາສາບາລີເພິ່ນຂຽນພະຍະ ພະຍະ ເຮົາມາແປງເປັນຄວາມລາວວ່າໄພ. ໄພນັ້ນແປວ່າຄວາມຢ້ານ. ກໍພື້ນຄວາມຢ້ານດຽວນີ້ພັດແຮ່ງຫຼາຍກວ່າເກົ່າ ແຮ່ງເພີ່ມທະວີຄູນຂຶ້ນເລື້ອຍໆເດ້. ແຕ່ກີ້ແຕ່ກ່ອນ ແຕ່ດຶກດຳບັນເຮົາແຕ່ກີ້ ຢ້ານກໍຢ້ານຜູ້ຮ້າຍຊາຍໂຈນ ຢ້ານຊ້າງ ຢ້ານເສືອ ຢ້ານງູງ້ຽວແຂ້ວກະປອມໄປຈັ່ງຊັ້ນເດ້. ຄູ່ມື້ນີ້ ໂອ້ຍ ແມ່ນແຕ່ຄົນຢູ່ໃນເຮືອນນຳກັນດຽວກັນຍັງຢ້ານກັນແລ້ວ ຄູ່ມື້ນີ້ນະ. ຜົວຢ້ານເມຍ ເມຍຢ້ານຜົວ ພໍ່ແມ່ຢ້ານລູກ ຢ້ານເຕົ້າເຂົ້າໄປແລ້ວໄດ໋. ຜົວຢ້ານເມຍ ຢ້ານແນວນີ້ ອັນນີ້ໄປໄກໆ ຫຼາຍມື້ຫຼາຍວັນ ເອົາແລ້ວ ຈົ່ມແລ້ວ ຄະນິງແລ້ວ. ໂອ້ຍ ເປັນແນວໃດເດ ແມ່ເດັກນ້ອຍຢູ່ເຮືອນນີ້ເນາະ. ປະເງິນໄວ້ໃຫ້ 200,000 300,000 ກຸ້ມລູກກຸ້ມເຕົ້າບໍ່ເດ ອີນາຍອັນນີ້. ຄັນເຮົາບໍ່ຢູ່ ຢາກຈອງຫ້ອງແລ້ວ ເອົາເງິນໄປຫາຫຼິ້ນບຽດເຈ້ຍໄພ້ ເອົາເງິນໄປຫາສູ່ໝູ່ ຊື້ນັ້ນຊື້ນີ້ມາກິນຊຸມກັນ ຈັບໆແຈັບໆໄປຈັ່ງຊັ້ນແຫຼະ ແມ່ຍິງຫັ້ນນະ. ສ່ຳພໍພຽງວ່າໄປຊື້ຢູ່ຊື້ກິນລ້ຽງກັນນີ້ກໍຊິບໍ່ພໍເປັນຫຍັງດອກ. ຢ້ານເອົາໄປຈ້າງຜູ້ບ່າວນ້ອຍມານອນລຳນຳຕິ ຕາຍຫ່າແລ້ວ ຄັນເປັນນັ້ນ. ໂອ້ຍ ກູຢ້ານເດ້ ຜົວຢ້ານເມຍແລ້ວ. ບັດນີ້ເມຍຢ້ານຜົວອີກ. ເມຍຢ້ານຜົວ ຄັນຜົວເຂົ້າໄປເມືອງສະຫວັນສອງຄືນສາມຄືນບໍ່ມາ ເອົາແລ້ວ. ຈັກວ່າແນວໃດໜໍ ພໍ່ອີນ້ອຍນີ້ໜໍ ໄປໄດ້ສອງຄືນສາມຄືນແລ້ວຍັງບໍ່ມາ ຖືເງິນໄປ 200,000 300,000 ວ່າໃຫ້ຊື້ຝ້າຍມາໃຫ້ແດ່ ຊື້ນ້ຳຍ້ອມມາໃຫ້ແດ່ ຈັກຊິໄດ້ບໍ່ໄດ້ຊ້ຳ. ອີຕານີ້ກໍຢາກຄະນອງໄດ໋ ຄັນເພິ່ນເຫັນເງິນເຫັນຄຳ ຄະນອງຫາຫຼິ້ນຫາກິນນັ້ນນະ ໄປສູ່ໝູ່ຫຼິ້ນໄພ້ ໄປສູ່ໝູ່ຊຸມເຫຼົ້າຊຸມເບຍໄປຊັ້ນເດ້. ໂອ້ຍ ຢ້ານນີ້ ຢ້ານໝົດແລ້ວເດ້ເງິນນະ. ສ່ຳພໍພຽງວ່າຊຸມເຫຼົ້າຊຸມເບຍນີ້ກໍຊິບໍ່ອັນຕະລາຍພໍປານໃດດອກ. ຢ້ານເອົາໄປຫາຢູ່ຫານອນນຳຜູ້ມາລຳມາລອຍ ລະມາລຳແລ້ວ ເອົາໂລກເອດມາໃຫ້ກູແລ້ວ ຢ້ານເດ້ ຢ້ານເອົາໂລກເອດມາເດ້ນະ. ເມຍຢ້ານຜົວ. ບັດນີ້ພໍ່ແມ່ຢ້ານລູກນະ ບັດນີ້ ຄັນລູກຍັງນ້ອຍກໍບໍ່ຢ້ານປານໃດ ລູກໃຫຍ່ເປັນບ່າວເປັນສາວແລ້ວ ເອົາແລ້ວ. ຄັນລູກຊາຍໄປທ່ຽວຍາມກາງຄືນ ດຶກດື່ນບໍ່ມາ ກໍກັງວົນຮົນຮ້ອນແລ້ວອີແມ່. ຫ້ວຍ ບັກອັນນີ້ເນາະ ປານນີ້ມັນຍັງບໍ່ມາຢູ່ ມັນໄປທາງໃດເຮີ້ຍ? ແມ່ນມັນໄປຕິດໝູ່ເຫຼົ້າເຂົ້າໝູ່ໄພ້ບໍ່? ຈະວ່າໄປຕິດໝູ່ກິນຢາບໍ່ຢາບ້າບໍ່? ໄປຕິດໝູ່ນັກເລງອັນທະພານ ແລ້ວໄປຫາຕີຫົວໝາດ່າຫົວເຈັກ ເອົາເລື່ອງເອົາລາວ ເອົາຖ້ອຍເອົາຄວາມມາໃຫ້ ແລ້ວໂອ້ຍ ມາລຳແລ້ວ ກູຢ້ານເດ້ລູກນີ້ວ່າ. ນັ້ນ ຢ້ານລູກຊາຍ ຢ້ານລູກສາວ. ຄັນລູກສາວໄປທ່ຽວດຶກທ່ຽວດື່ນບໍ່ມາ ເອົາອີກແລ້ວ. ໂອ້ ມັນຍັງບໍ່ມາຢູ່ບໍ່ສູ ອີອັນນີ້ເຮີ? ມັນເດິກແລ້ວເດ້ນີ້ ມັນຊິເຂົ້າໂມງໜຶ່ງຍັງບໍ່ມາ ມັນກາຍຍາມແລ້ວເດ້ ມັນໄປນຳໃຜບໍ່ສູ ມັນໄປທາງໃດ? ບໍ່ແມ່ນເຂົາດຶງແຂນເຂົ້າປ່າຊີ້ລະບໍ? ວ່າແລ້ວເດ້. ໂອ້ຍ ກູຢ້ານເດ້ ຢ້ານຜູ້ບ່າວຍົວະກິນເຫຼົ້າກິນເບຍເມົາແລ້ວ ເຂົາເອົາໄປເຮັດມາລຳມາລອຍຕາຍແລ້ວ. ຢ້ານເດ້ລູກເອີຍ ຢ້ານເສຍຄູ່ເສຍຄົນເດ້ ວ່າແນວນັ້ນນະ. ຢ້ານລູກສາວ ຢ້ານລູກສາວນີ້ ບໍ່ວ່າແຕ່ມັນຊິອອກນອກເຮືອນນະ ແມ່ນແຕ່ມັນຢູ່ໃນເຮືອນກໍຍັງຢ້ານມັນແລ້ວ. ຢ້ານລູກສາວເດ້ ເຫັນມັນນຸ່ງເຄັ່ງໆ ເຫັນມັນນຸ່ງຮັດໆ ນີ້ກໍ ກູອຸກນຳເອຍເດ້ ເອຍນີ້ເດ້ ກູຢ້ານເດ້ ມື້ໃດມື້ໜຶ່ງເຂົາຊິກຸມຫົວມຶງ. ຢ້ານລູກ ພໍ່ແມ່ຢ້ານລູກຢ້ານເຕົ້າ. ເອົ້າ ສູດລົງໄປ ສູດມຸງຄຸນ ສູດເທົ່າໃດກໍແຮງ ໃຫ້ເພີ່ມທະວີຂຶ້ນ ທຸກກໍເພີ່ມຂຶ້ນ ໂລກໄພໄຂ້ເຈັບກໍເພີ່ມຂຶ້ນ ຄວາມຢ້ານຄວາມກົວກໍທະວີຂຶ້ນ. ເປັນຫຍັງມັນຈຶ່ງເປັນຈັ່ງຊັ້ນ? ໂຍ ຂອງເຮົາເຮັດມຸງຄຸນບໍ່ຖືກຈຸດ ເຮັດມຸງຄຸນບໍ່ເຖິງຈຸດຄວາມເປັນມຸງຄຸນ ເຮັດມຸງຄຸນຕື່ນຂ່າວ. ມຸງຄຸນຕື່ນຂ່າວມັນເປັນມຸງຄຸນຂອງພວກພາມ ເຂົາວ່າໝາກສົມປອຍເປັນມຸງຄຸນ ກໍຕື່ນນຳເຂົາ. ເຂົາວ່າຂີ້ໝິ່ນຂຶ້ນເປັນມຸງຄຸນ ກໍຕື່ນນຳເຂົາ. ເຂົາວ່າໃບໝາກຕູມເປັນມຸງຄຸນ ກໍຕື່ນນຳເຂົາ. ມັນບໍ່ແມ່ນນັ້ນ ມັນບໍ່ແມ່ນຢູ່ໃນອັນສິ່ງຂອງ ຫຼື ວັດຖຸ ອັນຄວາມເປັນມຸງຄຸນ. ຄວາມເປັນມຸງຄຸນນີ້ມັນຢູ່ໃນການປະພຶດປະຕິບັດສິນ ປະຕິບັດທຳ ຄືດັ່ງພະສຳມາສຳພຸດທະເຈົ້າເພິ່ນເທດໃຫ້ພວກເທວະດາຟັງຢູ່ໃນວັດເຊຕະວັນ. ໃນຄືນມື້ໜຶ່ງ ພວກເທວະດາພາກັນລົງມາໄຫວ້ຖາມມຸງຄຸນນຳພຸດທະເຈົ້າຢູ່ວັດພະເຊຕະວັນ ມາຫຼາຍເດ້ ເພິ່ນເວົ້າຕາມຕຳນານ ເພິ່ນເວົ້າ ເຕັມໝົດວັດເຊຕະວັນ ເປັ່ງລັດສະໝີລັງສີຮຸ່ງເບິດທັງວັດວ່າຊັ້ນ. ເຂົາເຈົ້າຊິມາຖາມເລື່ອງມຸງຄຸນນຳພຸດທະເຈົ້າ. ມາແລ້ວກໍເຂົ້າໄປໄຫວ້ຖາມພຸດທະເຈົ້າ ອັນໃດເດເນາະ ຂ້ານ້ອຍ ສິ່ງທີ່ຈະພາໃຫ້ເປັນມຸງຄຸນນັ້ນ ໝູ່ຂ້ານ້ອຍສົນທະນາກັນມາໄດ້ຫຼາຍສິບປີມາແລ້ວ ໄດ້ 15 16 ປີແລ້ວ ຍັງບໍ່ມີຜູ້ໃດຊິຕັດສິນລົງໄດ້ວ່າ ອັນນີ້ເດີມຸງຄຸນ ອັນນີ້ເດີມຸງຄຸນ ບໍ່ມີ. ນັກປາດອາຈານຢູ່ທັງລຸ່ມພີ້ ທັງມະນຸດສະໂລກກໍສົນທະນາກັນ ກໍບໍ່ລົງລອຍກັນຈັກເທື່ອ. ຜູ້ບາງຄົນກໍສຽງເປັນມຸງຄຸນ ຜູ້ບາງຄົນກໍຮູບເປັນມຸງຄຸນ ຈັກຊິແມ່ນອັນໃດແທ້. ແຕ່ວ່າໝູ່ຂ້ານ້ອຍມາຂໍໄຫວ້ພະພຸດທະອົງ ຂໍນິມົນພຸດທະອົງ ຈົ່ງສະແດງເລື່ອງທີ່ເປັນມຸງຄຸນໃຫ້ໝູ່ຂ້ານ້ອຍທັງຫຼາຍຟັງແດ່ເຖີດ. ພະສຳມາສຳພຸດທະເຈົ້າກໍວ່າ ເອົາມາ ຜູ້ໃດຢາກຟັງເລື່ອງມຸງຄຸນ ມາເດີ ຕະຖາຄົດຊິສະແດງໃຫ້ຟັງ. ເພິ່ນກໍເລີ່ມ ພະພຸດທະອົງກໍເລີ່ມຕົ້ນສະແດງຕັ້ງແຕ່ຄາຖາໝວດທີ 1 ວ່າ ອັດເສວະນາຈະ ພາລານັງ ປັນດິຕານັນຈະ ເສວະນາ ປູຊາຈະ ປູຊະນີຍານັງ ເອຕະມັງຄະລະມຸດຕະມັງ ຊຶ່ງມີຄວາມແປວ່າ ອັດເສວະນາຈະ ພາລານັງ ນັ້ນ ຢ່າໄດ້ໄປຢູ່ໃກ້ເປັນໝູ່ກັບຄົນພານ ຄົນທີ່ມີສັນດານຊົ່ວຊາມນາມຮ້າຍ. ຢ່າໄດ້ໝາຍເປັນເພື່ອນ ເອົາມາເປັນໝູ່ ມັນຊິຈູງແຈມເຈົ້າລົງໝໍ້ແຜ່ນແດງແທ້ແລ້ວ ເພິ່ນວ່າ. ຄັນຢາກໄດ້ມຸງຄຸນເດີ ຢ່າໄປຄົບຄົນພານ ເພິ່ນວ່າ. ໄປຄົບຄົນພານແລ້ວບໍ່ໄດ້ແລ້ວມຸງຄຸນນະ ເພາະວ່າຄົນພານນະມີສັນດານຊົ່ວ ມີນິດໄສມັກໃຄ່ພໍໃຈແຕ່ເຮັດແນວຜິດໆ. ຄັນໄດ້ເຮັດແນວຜິດແລ້ວ ເຊັ່ນວ່າໄດ້ດ່າເຂົາ ໄດ້ຕີເຂົາ ໄດ້ຂົ່ມເຫງເຂົາ ໄດ້ບຽດບຽນເຂົາ ແລ້ວ ໂອ້ ພໍອົກພໍໃຈ ຕົບມືຜືຜາແລ້ວ. ອັນນິໄສຄົນພານມັນເປັນແນວນັ້ນ. ເຖິງແມ່ນວ່າຕົນເອງບໍ່ໄດ້ເຮັດເອງ ເຫັນຜູ້ອື່ນເຮັດແນວຊົ່ວນັ້ນ ກໍ ໂອ້ ພໍອົກພໍໃຈ ກະໂດດໂລດເຕັ້ນນຳເຂົາພຸ້ນແຫຼະ. ຈົນອອກປາກວ່າ ໂອ້ຍ ສະມາຄັກແທ້ເດ້ ກູຢາກເອົານຳເດ້ຈັກບາດ ຈະມາມັນຄັກນັ້ນ. ອັນນີ້ນິໄສຄົນພານມັນເປັນແນວນັ້ນເດ້. ມັກໃຄ່ພໍໃຈແຕ່ໃນການເຮັດຄວາມຊົ່ວ ເວົ້າຄວາມດີມັນບໍ່ມັກ ຄົນພານໃດ໋ ຜູ້ໃດເວົ້າດີມັນກໍຮ້າຍເດ້. ພໍ່ແມ່ເວົ້າດີລູກຮ້າຍ ກໍລູກເປັນຄົນພານ. ຄູບາອາຈານເວົ້າດີໆ ລູກສິດລູກຫາຮ້າຍ ກໍເປັນຄົນພານ ລູກສິດກໍເປັນຄົນພານ. ຜົວເວົ້າດີໆ ເມຍຮ້າຍ ເມຍກໍເປັນຄົນພານ, ເມຍເວົ້າດີໆ ຜົວຮ້າຍ ຜົວກໍເປັນຄົນພານ. ພານຊະນິດນີ້ ພານແບບນີ້ກໍ ມັນກໍອາດມີຢູ່ຄູ່ຄົນນັ້ນແຫຼະ ພານຊົ່ວຄູ່ຊົ່ວຄາວນະ ບໍ່ແມ່ນວ່າພານເປັນນິດ ພານຕິດຈົນເປັນນິໄສ. ພານຊະນິດນີ້ ພະພຸດທະເຈົ້າເພິ່ນກໍບໍ່ຫ້າມ ຄົບໄດ້ຢູ່ ເພິ່ນວ່າໄດ໋. ບາງເທື່ອແຕ່ເຮົາກໍນອນຮ່ວມຄົນພານກໍມີໄດ໋. ພານທີ່ພະພຸດທະເຈົ້າຫ້າມບໍ່ໃຫ້ຄົບນັ້ນ ພານທີ່ມີສັນດານປະຈຳຊາດ ພານທີ່ມີນິໄສ ມີນິໄສບໍ່ດີເປັນນິດຫັ້ນ. ອັນນີ້ເພິ່ນຫ້າມບໍ່ໃຫ້ຄົບ ຜູ້ໃດໄປຄົບເຂົາແລ້ວ ໂອ້ຍ ເສຍແລ້ວ ຊິບຫາຍແລ້ວ ເພິ່ນວ່າ. ເພາະວ່າຄົນພານນັ້ນ ອັນໃດອັນດີນະ ມັນບໍ່ມັກເດ້. ບ່ອນໃດມີກົດມີລະບຽບດີໆ ມັນກໍບໍ່ມັກ. ເປັນພະສົງອົງຄະເຈົ້າ ກໍວັດໃດເພິ່ນມີກົດມີລະບຽບເຄັ່ງຄັດ ກໍບໍ່ຢາກໄປຢູ່ວັດນັ້ນ. ເປັນນັກຮຽນ ເປັນລູກສິດ ໂຮງຮຽນໃດເຂົາມີກົດລະບຽບເຄັ່ງຄັດ ກໍບໍ່ຢາກເຂົ້າ ບໍ່ຢາກໄປຮຽນໃນໂຮງຮຽນນັ້ນ. ຫາກຜູ້ໃດມີແນວຄິດຄືດັ່ງວ່າມານີ້ ໃຫ້ເພິ່ງສຳນຶກໂລດເດີວ່າ ໂອ້ ກູເປັນພານແລ້ວ. ພານນະ ນອກຈາກຕົວບໍ່ມັກເຮັດດີແລ້ວ ກໍຍັງຊັກຊວນໝູ່ ຜູ້ໃດໄປຄົບຫາສະມາຄົມ ມັນກໍຊວນໃຫ້ເຮັດຊົ່ວນຳມັນ. ສະນັ້ນເພິ່ນຈຶ່ງວ່າບໍ່ໃຫ້ຄົບຄົນພານ, ຄົບຄົນພານ ພານມັນຊິພາໄປຫາຜິດ. ເພິ່ນໃຫ້ຄົບແຕ່ນັກປາດບັນດິດ ມັນຈຶ່ງຊິໄດ້ມຸງຄຸນດັ່ງຄາຖາວ່າ ປັນດິຕານັນຈະເສວະນາ. ວ່າໄດ ຊາດຕິເມທາເຊື້ອບັນດິດໂຕ ຕອນນັກປາດຜູ້ສະຫຼາດຮອບຮູ້ ໃຫ້ເອົາເກື້ອກອມສະຫາຍ. ຄົນຈັ່ງຊີ້ຄວນຜູກເປັນມິດ ກິດການງານຈຶ່ງຊິເຮືອງເມືອໜ້າ. ຄັນຢາກໄດ້ມຸງຄຸນແລ້ວ ໃຫ້ຫາຄົບນັກປາດບັນດິດ. ບັນດິດນັ້ນກໍຄືຜູ້ສະຫຼາດຮອບຮູ້ໃນສິນໃນທຳ, ມີການປະຕິບັດພັດຖາກສິນທຳເປັນຢ່າງດີ, ມີຄວາມສະຫຼາດຮອບຮູ້ໃນການທຳມາຫາກິນ. ຜູ້ໃດໄປຄົບຄ້າສະມາຄົມເຂົາ ເພິ່ນກໍຊິຊັກນຳໃຫ້ເຮັດແຕ່ຄຸນງາມຄວາມດີ. ເພິ່ນຈັ່ງວ່າໃຫ້ຄົບນັກປາດບັນດິດເດີ ມັນຈັ່ງໄດ້ມຸງຄຸນ. ປູຊາຈະປູຊະນີຍານັງ ໃຫ້ຈະບູຊາໄວ້ຄົນດີມີປະໂຫຍດ, ໂທດຈຶ່ງບໍ່ຕ້ອງ, ໄພຮ້າຍຊິຫ່າງໄກ. ໃຜຜູ້ໃດບູຊາສິ່ງສົມຄວນ, ບູຊາຄົນທຳດີທີ່ມີຄຸນລົ້ນ, ກຸສົນທຳນຳຄ້ຳຊູດວງໃຫ້ເຮືອງຮຸ່ງ, ສົດຊື່ນແທ້ບໍ່ມີເສົ້າຕະຫຼອດການແທ້ແລ້ວແມ່ອອກ. ນີ້ ອັນນີ້ ຄັນຢາກໄດ້ມຸງຄຸນ ກໍໃຫ້ບູຊາບຸກຄົນທີ່ຄວນບູຊາ. ບຸກຄົນທີ່ຄວນບູຊານີ້ກໍມີຫຼາຍປະເພດ. ພໍ່ແມ່ກໍເປັນບຸກຄົນທີ່ລູກເຕົ້າຄວນບູຊາ. ຄູບາອາຈານກໍເປັນບຸກຄົນທີ່ລູກສິດລູກຫາຄວນທຳການບູຊາ. ເຖົ້າແກ່ ປູ່ຍ່າຕາຍາຍກໍເປັນຄົນທີ່ລູກຫຼານຄວນບູຊາ. ພະສຳມາສຳພຸດທະເຈົ້າກໍເປັນຜູ້ທີ່ສາທຸຊົນທັງຫຼາຍຄວນທຳສັກກາລະບູຊາ. ຄຳວ່າບູຊາ ບູຊານັ້ນກໍບໍ່ໄດ້ໝາຍເອົາສະເພາະແຕ່ວ່າແຕ່ງຂັນດອກໄມ້ເຜິ້ງທຽນໄປຍົກໃສ່ເກົ້າເທົ້າໃສ່ຫົວແລ້ວຕັ້ງໄວ້ເດ້. ອັນນັ້ນກໍແມ່ນຢູ່ ຫາກເປັນການບູຊາດ້ວຍອາມິດ ເພິ່ນວ່າເປັນອາມິດສະບູຊາ. ແຕ່ຍັງມີບູຊາອີກຊະນິດໜຶ່ງ ເພິ່ນເອີ້ນວ່າປະຕິບັດບູຊາ. ບູຊາໂຕນີ້ແຫຼະ ມັນຊິພາໃຫ້ເຮົາເປັນຜູ້ມີມຸງຄຸນໄດ໋. ປະຕິບັດບູຊານີ້ຄືຍອມຮັບນັບຖື ຍອມຮັບນັບຖືເອົາຄຳສັ່ງຄຳສອນຂອງພໍ່ແມ່ຄູບາອາຈານ ແລ້ວໄປບົວລະບັດພັດຖາກຕາມຄຳສັ່ງຄຳສອນຂອງເພິ່ນ. ຄືຕົວຢ່າງທີ່ເຮົາຍອມຮັບນັບຖືຄຳສອນຂອງພະພຸດທະເຈົ້ານີ້ແຫຼະ. ເຮົາມາຟັງເທດຟັງທຳຄືຈັ່ງຊີ້ ກໍແມ່ນເຮັດປະຕິບັດບູຊາໄດ້ນີ້ໄດ໋. ຕະຫຼອດຮອດວ່ານຳເອົາຄຸນງາມຄວາມດີສິນທຳຂອງພໍ່ແມ່ຄູບາອາຈານນັ້ນໄປເຜີຍແຜ່ໃຫ້ສັງຄົມໄດ້ຮັບຮູ້ນຳ. ອັນນີ້ກໍເອີ້ນວ່າປະຕິບັດບູຊາຄືກັນເດີ. ເພິ່ນຮຽກວ່າປັກຄັນຫະບູຊາ ບູຊາດ້ວຍການສະໜັບສະໜູນ. ເວົ້າຕາມພາສາພື້ນບ້ານເຂົາວ່າເຊຍ ເຊຍຄູບາອາຈານ ຊັ້ນ. ອັນນີ້ກໍເອີ້ນວ່າບູຊາເດີ. ຜູ້ໃດຮູ້ຈັກບູຊາບຸກຄົນທີ່ຄວນບູຊາ ມັນນັ້ນເພິ່ນວ່າໄດ້ມຸງຄຸນ. ເອຕະມັງຄະລະມຸດຕະມັງ ອັນນີ້ແລ້ວມຸງຄຸນອັນປະເສີດ ມຸງຄຸນເລີດແທ້ໆ ໃຫ້ຈຳໄວ້ໃສ່ໃຈ ແມ່ອອກເອີຍ. ຄາຖາໝວດທີສອງວ່າ ປະຕິຮູປະເທສະວາໂສຈະ ປຸບເພຈະກະຕະປຸນຍະຕາ ອັດຕະສະມາປະນິທິຈະ ເອຕະມັງຄະລະມຸດຕະມັງ. ວັກນີ້ແປແນວນີ້ ປະຕິຮູປະເທສະວາໂສ ແປວ່າຜູ້ໃດຢູ່ພາກພື້ນປະເທດທີ່ສົມຄວນ ອຸດົມດີສູ່ແນວມີພ້ອມ ດີທັງຄົນດີທັງເຂົ້າ ຂອງຄູນລ້ຳຄ່າ ນັບວ່າບຸນມັກລົ້ນ ມຸງຄຸນແທ້ແນ່ນອນ ແມ່ອອກ. ອັນນີ້ນະ ຜູ້ໃດໄດ້ຢູ່ໃນປະເທດອັນສົມຄວນ ໄດ້ມຸງຄຸນ. ປະເທດອັນສົມຄວນກໍຄືປະເທດທີ່ຈະເລີນຫັ້ນແຫຼະເດີ. ຢູ່ໃນບ້ານທີ່ຈະເລີນ ຢູ່ໃນເມືອງທີ່ຈະເລີນ ຢູ່ໃນທ້ອງຖິ່ນທີ່ມັນຈະເລີນ ຄືໝາຍຄວາມວ່າໃນທ້ອງຖິ່ນນັ້ນ ມີນັກປາດລາຊະຄູ ມີຄູບາອາຈານສັ່ງສອນສິນສັ່ງສອນທຳ ມີເຂົ້າມີນ້ຳປູປາອາຫານ ອຸດົມສົມບູນທຸກສິ່ງທຸກຢ່າງ. ນີ້ແຫຼະເພິ່ນເອີ້ນວ່າປະເທດທີ່ສົມຄວນ. ຜູ້ໃດໄດ້ຢູ່ໃນປະເທດດັ່ງກ່າວນີ້ ກໍຊິໄດ້ມຸງຄຸນ. ປຸບເພຈະກະຕະປຸນຍະຕາ ຜູ້ມີບຸນທຳໄວ້ພາຍຫຼັງປາງກ່ອນ ບຸນຊາດນີ້ທຳໄວ້ສູ່ວັນກໍດີ ຜູ້ຈັ່ງຊັ້ນໄດ້ຊື່ວ່າມີມຸງຄຸນນຳອຸດໜູນສູ່ວັນແລງເຊົ້າ. ອັນນີ້ເພິ່ນວ່າ ໄດ້ທຳບຸນໄວ້ແຕ່ກ່ອນໆກໍດີ ທຳຢູ່ໃນມື້ນີ້ ໃນປັດຈຸບັນນີ້ກໍດີ ຜູ້ນັ້ນໄດ້ຊື່ວ່າເປັນຜູ້ມີມຸງຄຸນແລ້ວ. ອັນນີ້ ບາດນີ້ ອັດຕະສະມາປະນິທິຈະ ຈົ່ງດຳລົງຕົນໄວ້ໃນທຳອັນຊອບ ປະກອບຕົນໃຫ້ຖືກຕ້ອງທຳພະເຈົ້າສັ່ງສອນ. ນີ້ໃຫ້ຕັ້ງຕົນໄວ້ໃນທີ່ຊອບ. ການຕັ້ງຕົນໄວ້ໃນທີ່ຊອບ ກໍຄືຕັ້ງຕົນໄວ້ໃນສິນໃນທຳ ປະຕິບັດຕາມສິນຕາມທຳ. ຜູ້ຕັ້ງຕົນໄວ້ໃນທີ່ຊອບກໍໄດ້ມຸງຄຸນເດີແມ່ອອກ. ເອຕະມັງຄະລະມຸດຕະມັງ ອັນນີ້ແລ້ວມຸງຄຸນອັນປະເສີດ ມຸງຄຸນເລີດແທ້ໆ ໃຜຢາກໄດ້ໃຫ້ເຮັດຕາມ. ພາຫຸສັດຈັນຈະ ສິບປັນຈະ ວິນະໂຍຈະ ສຸສິກຂິໂຕ ສຸພາສິຕາ ຄາຖາໝວດທີສາມເດີອັນນີ້. ຈາຍາວາຈາ ເອຕະມັງຄະລະມຸດຕະມັງ ພາຫຸສັດຈັນຈະນັ້ນ ອັນນີ້ເພິ່ນໃຫ້ໝັ່ນຟັງທຳ ຈິດໃຈນຳຈື່ຈຳເອົາໄວ້ ຄຳສອນໃຫ້ເອົາໃຈຈົດຈ່ອ ຟັງຢູ່ເລື້ອຍ ຄວາມຮູ້ຈຶ່ງມີ ເພິ່ນວ່າ. ບົດນີ້ນະເພິ່ນວ່າໃຫ້ບຳເພັນຕົນໃຫ້ໄດ້ເປັນພະຫຸສູດ ຄືວ່າໃຫ້ເປັນຜູ້ໝັ່ນຟັງເທດ ໝັ່ນຟັງທຳຕະຫຼອດ ໝັ່ນອ່ານໜັງສືທຳມະທຳໂມຢູ່ເລື້ອຍ. ຜູ້ໃດໝັ່ນຟັງໝັ່ນອ່ານ ກໍເປັນຜູ້ມີຄວາມຮູ້ຄວາມສະຫຼາດ ເພິ່ນເອີ້ນວ່າພະຫຸສູດບຸກຄົນ. ຄືບຸກຄົນທີ່ໄດ້ຄວາມຮູ້ຍ້ອນການອ່ານການຟັງມາມາກ ອັນນີ້ກໍໄດ້ມຸງຄຸນ. ສິບປັນຈະ ວິນະໂຍຈະ ສຸສິກຂິໂຕ ສິລະປະຄວາມຮອບຮູ້ ວິຊາຊີບໃຫ້ສຶກສາ ຂົນຂວາຍຫາໃສ່ຕົວໃຫ້ມີໄວ້ ຝຶກໃຈໃຫ້ມີວິໄນກົດລະບຽບ ທຳຕົວໃຫ້ຮຽບຮ້ອຍ ມຸງຄຸນໄດ້ດັ່ງປະສົງແທ້ແລ້ວ ແມ່ອອກ. ອັນນີ້ເດີ ເພິ່ນວ່າໃຫ້ຝຶກຫັດ ຝຶກຫັດຮ່ຳຮຽນວິຊາອາຊີບ ຈົນກາຍເປັນຊ່າງພຸ້ນແຫຼະ ເປັນຊ່າງຕ່ຳຫູກຕ່ຳແພ ຊ່າງສານແຫ ສານມອງ ສານກະບຸງ ສານກະຕ່າ ເປັນຊ່າງເຮັດເຮືອນເຮັດຊານ ຢ່າງຕ່ຳທີ່ສຸດກໍເປັນຊ່າງຕັດຜົມ ຕັ້ງຮ້ານຕັດຜົມກໍໄດ້ມຸງຄຸນ ອັນນີ້ກໍໄດ້ເດ້ ເພິ່ນວ່າເດີ. ແລ້ວກໍຝຶກຫັດຕົນໃຫ້ຜູ້ມີລະບຽບມີວິໄນດີໆ ຄືວ່າໃຫ້ເປັນຜູ້ມີຄວາມເຄົາລົບໃນສິນໃນທຳ ເປັນຜູ້ມີຄວາມເອົາໃຈໃສ່ ປະຕິບັດກົດໝາຍ ປະຕິບັດຮີດ ປະຕິບັດຄອງ ທີ່ມັນຈົບມັນງາມ ໝາຍຄວາມວ່າເປັນຜູ້ມີລະບຽບ ເປັນຜູ້ມີວິໄນ ອັນນີ້ກໍໄດ້ມຸງຄຸນ. ສຸພາສິຕະຈະຍາວາຈາ ວາຈາເວົ້າໃຫ້ສຸພາບນວນຫູ. ຄຳວ່າມຶງວ່າກູຢ່າໄດ້ເອົາມາເວົ້າ ມັນຊິພາເຮົາເສົ້າເສຍມຸງຄຸນອັບປະໂຫຍດ ເປັນໂທດຍ້ອນຄວາມເວົ້າບໍ່ດີເນີແມ່ອອກ. ອັນນີ້ເພິ່ນໃຫ້ເວົ້າໃຫ້ຈາ ຄວາມເວົ້າຄວາມຈາໃຫ້ເວົ້າແຕ່ຄວາມສຸພາບອ່ອນຫວານ ເວົ້າໃຫ້ມັນສະເໜາະເພາະຫູຂອງຜູ້ຟັງ. ຢ່າເວົ້າຄວາມຫຍາບຊ້າລາມົກ ແລ້ວກໍໃຫ້ເວົ້າຄຳທີ່ມັນເປັນຄະຕິ ເຕືອນຈິດສະກິດໃຈຜູ້ຟັງ ເພື່ອໃຫ້ຜູ້ຟັງໄດ້ມີຈິດສຳນຶກ ຢາກປະພຶດປະຕິບັດນຳ. ອັນນີ້ເພິ່ນວ່າໄດ້ມຸງຄຸນ ຜູ້ເວົ້າຄຳສຸພາບອ່ອນຫວານກໍໄດ້ມຸງຄຸນໄດ໋ເນີ. ເອຕະມັງຄະລະມຸດຕະມັງ ອັນນີ້ແລ້ວມຸງຄຸນຍອດຍິ່ງ ໃຜເຮັດຈິງດັ່ງເວົ້າ ບໍ່ມີເສົ້າເສື່ອມສູນແທ້ແລ້ວ. ຄາຖາໝວດທີສີ່ ວ່າ ມາຕາປິຕຸອຸປັດຖານັງ ປຸດຕະທາຣັສສະສັງຄະໂຫ ອະນາກຸລາຈະກຳມັນຕາ ເອຕະມັງຄະລະມຸດຕະມັງ. ໝວດນີ້ ຄາຖາໝວດນີ້ແປແນວນີ້ ມາຕາປິຕຸອຸປັດຖານັງນັ້ນ ໃຫ້ເຈົ້າບົວລະບັດລ້ຽງສອງເຄືອພໍ່ແມ່ແທນຄຸນໂນ ທີ່ເພິ່ນພຽນຖະໜອມລ້ຽງ. ຢ່າໄດ້ທຳຕົນໃຫ້ເນລະຄຸນພໍ່ແມ່ ບາບທີ່ແລ່ນຕ້ອງ ກຳໃຫ້ສົ່ງເຖິງເຈົ້າແລ້ວ. ອັນນີ້ ໂອ້ຍ ຄັກອີ່ຫຼີເດ້ ຄັນຜູ້ໃດບົວລະບັດພັດຖາກພໍ່ແມ່ ລ້ຽງດູພໍ່ແມ່ໃຫ້ໄດ້ຮັບຄວາມສຸກ ໄດ້ມຸງຄຸນແທ້ໆ ອັນນີ້ນະ. ແຕ່ວ່າເວົ້າເລື່ອງການປະຕິບັດພໍ່ແມ່ ຫາໄດ້ຍາກແລ້ວ ລູກເຕົ້າຊິໄດ້ປະຕິບັດພໍ່ປະຕິບັດແມ່ໃຫ້ເຕັມເມັດເຕັມໜ່ວຍ ສົມກັບເພິ່ນລ້ຽງມາພາໃຫຍ່ ໂອ້ຍ ຫາໄດ້ຍາກ. ໃຫ້ດີລູກຜູ້ຊາຍນີ້ກໍ ໂອ້ຍ ແຮ່ງຫາໄດ້ຍາກ. ແທນທີ່ວ່າມັນໃຫຍ່ມາແລ້ວ ມັນຊິເຮັດວຽກຊ່ອຍພໍ່ຊ່ອຍແມ່ ບໍ່ມີແລ້ວ ລູກຊາຍນະ. ກິນເຂົ້າແລ້ວໂຕນເຮືອນປຸ ກິນເຂົ້າແລ້ວໂຕນເຮືອນປຸ ແທນທີ່ຈະ ໂອ້ຍ ຢູ່ລ້າງຖ້ວຍລ້າງຈານ ຊ່ອຍນ້ອງຊ່ອຍແມ່ ເກັບຖ້ວຍເກັບບ່ວງໄວ້ໃຫ້ມັນລຽບຮ້ອຍ ຈັ່ງໄປຫຼິ້ນ ບໍ່ມີ ມີແຕ່ມັນກິນເຂົ້າແລ້ວມັນໂຕນເຮືອນປຸໄປໂລດ. ມັນຄິດໄປຄິດມາແລ້ວກໍບໍ່ເປັນຕາຢາກເອົາລູກຊາຍ. ໃຫຍ່ມາມັນໄດ້ລູກໄດ້ເມຍແລ້ວ ມັນກໍໄປລ້ຽງພໍ່ເຖົ້າແມ່ນາຍມັນພຸ້ນແລ້ວ ຫຼາຍກວ່າລ້ຽງພໍ່ໂຕແມ່ໂຕນະ ໄປລ້ຽງລູກລ້ຽງເມຍມັນພຸ້ນແລ້ວ ລູກຊາຍນັ້ນເດ້. ລູກຜູ້ຍິງໄຄເດ້ ລູກຜູ້ຍິງເຂົາ ເປັນຕາແພງຢູ່ອີນາງ. ມັນໄປໂຮງຮຽນ ມາໂຮງຮຽນ ມັນກໍຍັງຫາໜຶ້ງເຂົ້າ ປໍໄຟ ລ້າງຖ້ວຍລ້າງຈານ ແຕ່ງຜ້າແລງແປງຜ້າງາຍຊ່ອຍແມ່. ມັນຈົບໄດ້ອີນາງ ເປັນຕາລ້ຽງຢູ່ອັນນີ້. ເວົ້າເລື່ອງການລ້ຽງພໍ່ລ້ຽງແມ່ ຢາກຂໍເວລາຍາວໆຈັກໜ່ອຍໃນຂໍ້ນີ້ເດີ. ການລ້ຽງພໍ່ລ້ຽງແມ່ນີ້ເດີ ລູກຫຼານເດີ ໃຫ້ເອົາໃຈໃສ່ແທ້ເດ້. ພໍ່ແມ່ນີ້ມີພະຄຸນລົ້ນເຫຼືອແທ້ ບໍ່ອາດຄະນະນານັບໄດ້ເລີຍ. ໃນນັ້ນແຫຼະ ພະພຸດທະເຈົ້າເພິ່ນຈຶ່ງຊົງສັນລະເສີນໃຫ້ກຽດຢ່າງສູງແກ່ພໍ່ແກ່ແມ່ວ່າ ພໍ່ແມ່ເປັນພະພົມຂອງລູກ, ພໍ່ແມ່ເປັນເທວະດາຂອງລູກ, ພໍ່ແມ່ເປັນພະອະລະຫັນຂອງລູກພຸ້ນນະ. ເພິ່ນຍົກສູງປານນັ້ນເດ້ ພຸດທະເຈົ້າ. ເປັນຫຍັງເພິ່ນຈຶ່ງຍົກສູງ? ເພາະວ່າພໍ່ແມ່ນະເປັນຜູ້ມີພະຄຸນໃນດວງຈິດດວງໃຈ ໃນຊີວິດຊີວາຂອງລູກ. ບໍ່ມີຜູ້ໃດດອກຊິໃຫ້ຄວາມເມດຕາຮັກແພງລູກເຕົ້າສ່ຳພໍ່ສ່ຳແມ່, ບໍ່ມີຜູ້ໃດດອກຊິເສຍສະຫຼະລ້ຽງດູປູປົກລູກເຕົ້າເກີນກວ່າພໍ່ກັບແມ່ນະ. ທຸກສິ່ງທຸກຢ່າງເພິ່ນເສຍສະຫຼະໄດ້ໝົດໄດ໋. ແມ່ນແຕ່ຫຍ້ຳເຂົ້າໃສ່ປາປີ້ງແຊບໆ ໜ້າຊິກືນລົງທ້ອງ ບໍ່ກືນເດ້ ຄາຍອອກມາປ້ອນລູກນັ້ນ. ເບິ່ງດູ ຄວາມຮັກ ຄວາມແພງ ຄວາມສົງສານຂອງເພິ່ນນະ. ເວົ້າລວມໄປແລ້ວເປັນອັນວ່າຊີວິດອິນຊີຂອງເຮົານີ້ ເນື້ອໜັງມັງສັງຕົນຕົວທັງໝົດ ໄດ້ມາຈາກຄວາມສົງສານເມດຕາຂອງພໍ່ຂອງແມ່, ໄດ້ມາຈາກຄວາມເສຍສະຫຼະຂອງພໍ່ຂອງແມ່. ຈັ່ງວ່າເພິ່ນມີພະຄຸນອັນລົ້ນເຫຼືອນັ້ນ, ຈັ່ງວ່າລູກເຕົ້າຄວນເອົາໃຈໃສ່ລ້ຽງດູປູປົກເພິ່ນ. ເລື່ອງອັນນີ້ ອັນຍາທ່ານໄດ້ໄປເທດໃນງານປະຕິບັດທຳຢູ່ບ້ານທາດອີງຮັງໃນປີ 2002 ບໍ? ໄປມື້ນັ້ນແຫຼະ ພວກຄູອາຈານທັງໂຮງຮຽນມັດທະຍົມ ປະຖົມໃນບ້ານທາດນັ້ນ ເອົານັກຮຽນມາຟັງນຳ. ໝາຍຄວາມວ່າຢາກໃຫ້ຍາທ່ານອົບຮົມສັ່ງສອນລູກຫຼານຊ່ອຍຫັ້ນແຫຼະ. ມາແລ້ວພໍ່ທ່ານກໍໄດ້ເທດເລື່ອງບຸນຄຸນພໍ່ແມ່ ແລະ ພັນລະນາບຸນຄຸນເພິ່ນຈັ່ງຊັ້ນຈັ່ງຊີ້ໃຫ້ເຂົາເຈົ້າຟັງ. ແລ້ວກໍໄດ້ຖາມເຂົາວ່າ ພວກລູກພວກຫຼານເຄີຍໄດ້ລ້ຽງພໍ່ລ້ຽງແມ່ແລ້ວບໍ່? ທຸກຄົນຕອບຄວາມດຽວກັນ ບໍ່ທັນໄດ້ລ້ຽງແລ້ວ. ເປັນຫຍັງຈຶ່ງບໍ່ລ້ຽງເພິ່ນ? ຍັງບໍ່ທັນໃຫຍ່ ໃຫ້ໃຫຍ່ເສຍກ່ອນ ເຂົາຕອບເດ້. ໃຫ້ໃຫຍ່ເສຍກ່ອນ ດຽວນີ້ຍັງຫາປູຫາປາ ຫາເສື້ອຫາຜ້າ ຫາເງິນຫາຄຳໃຫ້ເພິ່ນໃຊ້ ກໍກິນກໍບໍ່ທັນເປັນ. ຂໍໃຫ້ໃຫຍ່ເສຍກ່ອນ. ບາງຄົນກໍພຸ້ນແຫຼະ ໄດ້ລູກໄດ້ເມຍພຸ້ນແຫຼະ ຈັ່ງຊິລ້ຽງເພິ່ນ ແນວນັ້ນກໍມີ. ພໍ່ທ່ານກໍເລີຍຖາມວ່າ ລ້ຽງແປວ່າແນວໃດ? ຫື? ແປເບິ່ງດູ ແປຄຳວ່າລ້ຽງນີ້ ແປບໍ່ໄດ້ຈັກຄົນ. ພໍ່ທ່ານກໍເລີຍແປ ແລະ ອະທິບາຍໃຫ້ຟັງ. ແປກໍວ່າເຮັດໃຫ້ອີ່ມ ລ້ຽງນັ້ນນະ ລ້ຽງເຮັດໃຫ້ອີ່ມ. ອີ່ມມັນມີສອງຢ່າງ ໜຶ່ງອີ່ມກາຍ ສອງອີ່ມຈິດອີ່ມໃຈ. ທີ່ລູກຫຼານຕອບວ່າບໍ່ທັນໄດ້ລ້ຽງແລ້ວ ຍັງບໍ່ທັນໃຫຍ່ ກໍຄືໝາຍຄວາມວ່າລ້ຽງກາຍອັນນັ້ນ ເພາະຫາເຂົ້າຫາປາ ຫາເງິນຫາຄຳກໍຍັງບໍ່ເປັນນະ. ລ້ຽງກາຍບໍ່ເປັນ ລ້ຽງກາຍບໍ່ທັນໄດ້ ກໍໃຫ້ລ້ຽງໃຈເພິ່ນເດີ້. ລ້ຽງກາຍນະລ້ຽງດ້ວຍອາຫານການກິນ, ລ້ຽງໃຈນະລ້ຽງດ້ວຍຄຸນງາມຄວາມດີ. ເຮັດຄຸນງາມຄວາມດີນີ້ບໍ່ຫາໃຫຍ່ເດ້, ສ່ຳໝູ່ເຈົ້ານີ້ ໂອ້ຍ ເຮັດເປັນໝົດເລີຍແຫຼະ. ມື້ນັ້ນລະເຫັນຈົວນ້ອຍໆຜູ້ໜຶ່ງມາປະຕິບັດທຳຢູ່ຫັ້ນ, ຊື່ມັນວ່າຈົວບອດ, ຊື່ນ້ອຍຊື່ຫຼິ້ນ, ເປັນຫຼານແມ່ອອກຂັນ ບ້ານດົງບັງ. ມັນເຄີຍໄປປະຕິບັດທຳນຳແມ່ເຖົ້າມັນຄູ່ງານ, ໄປບຸນໄປທານນຳແມ່ເຖົ້າຄູ່ບ່ອນ. ເປັນຄົນສະຫຼາດ, ໃຈກະປ່ອງ ສະໝອງກະໄວ, ຮຽນຫຍັງກະໄດ້, ຮຽນໄຫວ້ພະສູດມົນມັນໄດ້ບໍ່ໄດ້, ໄຫວ້ພະເຊົ້າ ໄຫວ້ພະແລງ, ລາດທະນາສິນ ລາດທະນາເທດ ລາດທະນາມຸງຄຸນຫຍັງມັນກະໄດ້. ເຖົ້າອັນນີ້ນະ ໄປມື້ນັ້ນລະເຫັນບວດເປັນຈົວນ້ອຍ. ໄປຖາມພວກແມ່ເຖົ້າ ເຮີ ມື້ນີ້ເປັນແນວໃດຈັ່ງບວດ? ແມ່ເຖົ້າລະເລົ່າໃຫ້ຟັງ ໂອ້ຍ ພໍ່ທ່ານນີ້ມາແລ້ວ ເພິ່ນວ່າ ເຮົາຢາກເປັນຍາຄູນ້ອຍ. ໂອ້ຍ ສະມາເວົ້າເປັນຕາແພງແທ້ເດ້ຫຼານເອີຍ, ເລີຍໃຫ້ເພິ່ນບວດ ລາວວ່າ. ບວດມາແລ້ວກໍ ໂອ້ຍ ຕັ້ງໜ້າຕັ້ງຕາປະຕິບັດສິນປະຕິບັດທຳນຳພໍ່ແມ່ຄູບາອາຈານເດ້ ລາວວ່າ. ລຸກແຕ່ເດິກຕື່ນແຕ່ເຊົ້າ ຕັ້ງແຕ່ 4 ໂມງເຊົ້າ ລຸກພ້ອມຍາທ່ານຍາຄູ ລຸກໄຫວ້ພະສູດມົນ. ຍາມກາງຄ່ຳກາງຄືນກໍຟັງເທດເທົ່າເດິກເທົ່າດື່ນ. ເພິ່ນຢາກນອນ ເພິ່ນກໍນອນນຳຕັກຈົວໃຫຍ່ເຂົາຫັ້ນແຫຼະ. ໃຫ້ຈົວກໍແພງ ຍາຄູກໍແພງ. ຂ້ານ້ອຍກໍ ໂອ້ຍ ແສນທີ່ຊິດີອົກດີໃຈ ອີ່ມອົກອີ່ມໃຈນຳລູກນຳຫຼານ ເປັນຄົນຮູ້ຜູ້ດີ. ກໍເລີຍຊີ້ໃຫ້ພວກນັກຮຽນເບິ່ງ ນີ້ເຫັນບໍ່ ເຈົ້າວັດ ນ້ອຍໆເດ້ຫັ້ນ ອາຍຸເທົ່າໃດນີ້ 6 ປີບໍ່ແມ່ ແມ່ຂັນ ໂດຍ ລາວວ່າ ອາຍຸ 6 ປີໜຶ່ງເດ້ ອັນມັນລ້ຽງເປັນແລ້ວເດ້ ລ້ຽງພໍ່ເຖົ້າແມ່ນາຍມັນກໍເປັນ ລ້ຽງພໍ່ລ້ຽງແມ່ມັນກໍເປັນນະ. ເຫັນບໍ່ ແມ່ເຖົ້າລາວເວົ້າຫຍັງ ຂ້ານ້ອຍອີ່ມອົກອີ່ມໃຈ ດີອົກດີໃຈ ລູກຫຼານເປັນຄົນຮູ້ຜູ້ດີ. ອັນນັ້ນແລ້ວລ້ຽງໃຈເນີ ໝູ່ເຈົ້າຊິເຮັດບໍ່ເປັນ ບໍ່ຄືເຈົ້າບອດເຫີ. ຫຼາຍຄົນກໍເປັນນັ້ນແຫຼະ ເປັນນັ້ນແຫຼະ ຄັນເປັນແລ້ວເຮັດ ເຮັດຄຸນງາມຄວາມດີໃຫ້ພໍ່ໃຫ້ແມ່. ພໍ່ແມ່ເຫັນຄຸນງາມຄວາມດີເຮົາ ເພິ່ນກໍດີອົກດີໃຈ ອີ່ມອົກອີ່ມໃຈ. ມື້ນີ້ກໍພວກລູກພວກຫຼານໄດ້ລ້ຽງພໍ່ລ້ຽງແມ່ແລ້ວເດ້ ມື້ນີ້ເດ້ ຫາກວ່າລູກຫຼານບໍ່ເຂົ້າໃຈດອກເນາະ ວ່າໄດ້ລ້ຽງພໍ່ແມ່. ພໍ່ແມ່ຮູ້ວ່າລູກມາຟັງເທດນຳພໍ່ທ່ານ ມາໄຫວ້ພະນຳພໍ່ທ່ານ ເພິ່ນກໍດີໃຈໄດ້ຫັ້ນເດ້. ເພິ່ນດີອົກດີໃຈເລີຍໄດ້ຫັ້ນເດ້. ກໍເປັນນັ້ນວ່າມື້ນີ້ນັ້ນ ພໍ່ແມ່ໄດ້ກິນອາຫານທາງໃຈຈາກລູກແລ້ວເດີ. ທີ່ພາກັນລ້ຽງ ຢູ່ນຳເຮືອນນຳຊານ ເຫັນເພິ່ນເຮັດວຽກເຮັດງານ ກໍແລ່ນໄປຊ້ອນໄປຊ່ອຍເພິ່ນ, ເຫັນເພິ່ນປັດເຮືອນ ກໍໄປຈັບເອົາໄມ້ຟອຍນຳເພິ່ນ, ມາແມ່ມາ ຂ້ອຍຊິປັດ. ເຫັນແມ່ລ້າງຖ້ວຍລ້າງຊາມ ກໍມາແມ່ ແມ່ ຢ່າຊະເຈົ້າ ຂ້ອຍຊິລ້າງ. ໂອ້ຍ ເພິ່ນກໍດີໃຈແລ້ວຫັ້ນ. ອັນນັ້ນແຫຼະຄືລ້ຽງໃຈເພິ່ນເດີ. ເພິ່ນມາແຕ່ໄຮ່ແຕ່ນາ ພາຍກະຕາກະຍັງມະລຸງຍຸງປຸງຍັງມາ ກໍແລ່ນໄປຮັບເອົານຳເພິ່ນ. ເຫັນອາການແມ່ເມື່ອຍໆ ກໍວ່າ ແມ່ເມື່ອຍບໍ່? ນັ່ງຊະແມ່ ຂ້ອຍຊິໄປຕັກນ້ຳເຢັນໆໃຫ້ເຈົ້າກິນເດີແມ່ເດີ. ແມ່ບໍ່ທັນໄດ້ກິນນ້ຳກໍອີ່ມແລ້ວ ອີ່ມຄວາມດີຂອງລູກນັ້ນເດີ. ນີ້ແຫຼະເຈົ້າວ່າໃຫ້ລ້ຽງ ຊິໄປຄອງວ່າໃຫ້ໃຫຍ່ເສຍກ່ອນ. ໂອ້ຍ ໝູ່ເຈົ້າຕອບແນວນັ້ນສ່ຽງເດີ ສ່ຽງຫຼາຍ. ໃຫຍ່ມາແລ້ວກໍເພີດເພີນນຳການມ່ວນ ການມ່ວນ ການຊື່ນ ການຫຼິ້ນ ການຫົວແລ້ວເດ້. ຜູ້ບ່າວກໍຕິດຜູ້ສາວ ຜູ້ສາວກໍຕິດຜູ້ບ່າວແລ້ວ. ຕິດຊື່ໆຍັງໄຄ ແລ້ວບໍ່ມັກເຂົາອີກ ຖືວ່າເປັນຊູ້ເປັນແຟນ. ໂອ້ຍ ແລ້ວແລ້ວຫັ້ນ. ຄັນຜູ້ໃດເປັນແນວນັ້ນລະແລ້ວແລ້ວ ຄວາມຮັກເຂົ້າມາຄອບງຳລະຕາບອດ ເພິ່ນວ່າ. ຄັນຄວາມຮັກເຂົ້າມາກ່ຽວຂ້ອງລະເປັນຄົນຕາບອດເດ້. ບໍ່ເຫັນພໍ່ເຫັນແມ່ດອກ ບໍ່ເຫັນອ້າຍບໍ່ເຫັນນ້ອງ ມັນເຫັນແຕ່ແຟນມັນນັ້ນແຫຼະ. ເຫັນອີ່ຫຍັງໄດ້ອີ່ຫຍັງກໍຄິດເຖິງຕັ້ງແຕ່ແຟນນັ້ນແຫຼະ. ໄດ້ກິນຂອງແຊບໆກໍຄິດຮອດແຟນ. ໂອ້ຍ ຢາກໃຫ້ແຟນກູກິນນຳເດ້ ເພິ່ນວ່າເດ້. ຢາກໄດ້ຟັງໝໍລຳເລື່ອງມ່ວນໆ ໄປບຸນໄປທານ. ໂອ້ຍ ເສຍດາຍກູບໍ່ເອົາແຟນກູມານຳເດ້ ຮູ້ຈັກວ່າມີໝໍລຳເລື່ອງນີ້ ໂອ້ຍ ເອົາແຟນມານຳ ວາງແລ້ວມື້ນີ້ ວ່ານັ້ນ. ບໍ່ມີແລ້ວຊິວ່າ ໂອ້ຍ ໃຫ້ອີ່ແມ່ກູກິນນຳເດ້ ໃຫ້ອີ່ພໍ່ກູກິນນຳເດ້ ໃຫ້ອີ່ແມ່ມາຟັງລຳເລື່ອງນຳເດ້ ບໍ່ມີທາງ ເພາະຄວາມຮັກມັນບັງຕາໝົດແລ້ວ. ຄູບາອາຈານເພິ່ນເວົ້າໄວ້ວ່າ ຄັນຄວາມຮັກມັນຄວບຄຸມໜັກໆແລ້ວ ອີ່ຫຍັງທີ່ກ່ຽວຂ້ອງກັບຄົນຮັກກໍເປັນຕາຮັກໝົດໃດ໋. ພໍ່ມັນກໍເປັນຕາຮັກ ແມ່ມັນກໍເປັນຕາຮັກ ອ້າຍເອີຍນ້ອງມັນກໍເປັນຕາຮັກແລ້ວນີ້ນະ. ໄດ້ຍິນສຽງປາກສຽງເວົ້າມັນ ໄດ້ເຫັນໜ້າເຫັນຕາມັນກໍມີແຮງຍາວໆ ແລ້ວ ປານນີ້ກິນເຂົ້າກັບລາບປາຕອງ. ຊິພາກັນລ້ຽງຊະດຽວນີ້ເດີ. ອັນຜູ້ທີ່ວ່າໃຫ້ໄດ້ລູກໄດ້ເມຍສາກ່ອນຈັ່ງຊິລ້ຽງ ໂອ້ຍ ອັນນີ້ແຮ່ງສ່ຽງໃຫຍ່ ອັນຕະລາຍເດ້ເດີ. ຄັນໂຊກດີໄດ້ເມຍຜູ້ຮູ້ຜູ້ດີກໍໄຄໄດ໋. ໄປໄດ້ເມຍຜູ້ບໍ່ຮູ້ບໍ່ດີນັ້ນ ໄດ້ເມຍນະ ໂອ້ຍ ແລ້ວ ທ່ຽວເມືອຫາພໍ່ຫາແມ່ເລື້ອຍ ມັນກໍເວົ້າໃຫ້ ຈັກອີ່ຫຍັງຄືທ່ຽວເມືອຫາປູ່ຫາຍ່າ ສອງມື້ເມືອ ສາມມື້ເມືອ ເປັນແນວໃດ ປູ່ຍ່າເພິ່ນບໍ່ສະບາຍຊັ້ນບໍ? ນັ້ນ ມັນເວົ້າໃຫ້ລາວໄດ້ ໄດ້ເຂົ້າໄດ້ຂອງ ໄດ້ເງິນໄດ້ທອງ ຊິເມືອປ້ອນເມືອຍື່ນພໍ່ແມ່ ມັນກໍວ່າໃຫ້ເຈົ້າອີກ ເຮີ້ຍ ວ່າ ໄປ ປານເງິນເພິ່ນຫຼາຍເອົາແທ້ໆ ວ່າໄດ໋. ທ່ຽວເມືອແຕ່ປູ່ແຕ່ຍ່າ ລູກນີ້ເດ້ ເຂົາຊິກິນອີ່ສັງ ເຂົາຊິນຸ່ງອີ່ຫຍັງ ນັ້ນ ເມຍນະ ມັນຫາກວ່າແນວນັ້ນເອົາເດ້. ຈັ່ງວ່າໃຫ້ຮີບພາກັນລ້ຽງເດີ ລູກຫຼານ ລ້ຽງພໍ່ລ້ຽງແມ່ແຕ່ດຽວນີ້. ລ້ຽງກາຍບໍ່ທັນໄດ້ ໃຫ້ລ້ຽງໃຈຄືວ່າມາແຫຼະເດີ. ຜູ້ໃດເອົາໃຈໃສ່ລ້ຽງດູປູປົກອີ່ພໍ່ອີ່ແມ່ໃຫ້ໄດ້ຮັບຄວາມສຸກຄວາມສະບາຍ ຜູ້ນັ້ນໄດ້ມຸງຄຸນອັນປະເສີດ ໄດ້ມຸງຄຸນອັນເລີດແທ້ໃດເດີ. ກົງກັນຂ້າມ ຫາກຜູ້ໃດບໍ່ຈັກຄຸນພໍ່ ບໍ່ຈັກຄຸນແມ່ ບໍ່ເອົາໃຈໃສ່ລ້ຽງດູປູປົກເພິ່ນນັ້ນເດີ ນອກຈາກບໍ່ລ້ຽງບໍ່ດູເກືອເພິ່ນແລ້ວ ກໍຍັງເປັນຄົນອີເລເກນັງ ເປັນອັນທະພານ ຕີຫົວໝາ ດ່າຫົວພະຫົວສົງ ສຽງສະໜັ່ນຟັນພື້ນ. ຈົນເຂົາວ່ານັກເລງໃຫຍ່ ນັກເລງໂຕແນວນີ້ ໂອ້ຍ ເພາະວ່າ ເພາະປານກັນວ່າເອົາຢາເບື່ອມາເບື່ອພໍ່ເບື່ອແມ່ແລ້ວ ໃຜເຮັດແນວນັ້ນເດ້. ພໍ່ແມ່ເຫັນເຂົາ ພໍ່ແມ່ຮູ້ເຂົາກໍ ໂອ້ຍ ມ້ອຍໄປພຸ້ນແຫຼະ ຮ້ອງຂຶ້ນຄ້າງຄືນດອກ ໂອ້ຍ ກູຊິຕາຍຍ້ອນບັກອັນນີ້ແລ້ວ ພຸ້ນນະ. ສະແດງວ່າໃຜເຮັດແນວນັ້ນນະ ເອົາຢາເບື່ອມາເບື່ອພໍ່ເບື່ອແມ່ແລ້ວ. ຄວາມປະພຶດອັນບໍ່ດີບໍ່ງາມ ຄວາມປະພຶດອັນບໍ່ຈົບບໍ່ງາມຂອງເຈົ້ານັ້ນແຫຼະ ຄືຢາພິດ ທຳໃຫ້ພໍ່ໃຫ້ແມ່ໄດ້ຮັບຄວາມທຸກທາງຈິດທາງໃຈ ອຸກອັ່ງຄັງແຄ້ນ. ໃຜເຮັດແນວນັ້ນລະບໍ່ໄດ້ເລີຍຄວາມເປັນມຸງຄຸນ ຊິໄດ້ແຕ່ອັບປະມຸງຄຸນນັ້ນແຫຼະ. ໄດ້ແຕ່ຄວາມອັບປະມຸງຄຸນນັ້ນແຫຼະ. ຢາກໄດ້ຄວາມເປັນມຸງຄຸນ ຢາກໄດ້ຄວາມສຸກ ຄວາມສະບາຍ ຄວາມຈະເລີນໃນຊີວິດ ຕ້ອງເອົາໃຈໃສ່ບົວລະບັດພັດຖາກອີ່ພໍ່ອີ່ແມ່ເດີລູກເດີຫຼານເດີ. ບົດຕໍ່ໄປວ່າ ປຸດຕະທາລັດສະສັງຄະໂຫ ໃຫ້ເຈົ້າສົງເຄາະລ້ຽງເມຍມິ່ງພັນລະຍາ ທັງບຸດຕາລູກຍິງຊາຍພ້ອມ ໃຫ້ຖະໜອມຕ້ອມຕຸ້ມເອົາໃຈຊົດຊ່ອຍ ຢ່າໄດ້ປະປ່ອຍໃຫ້ເຂົານັ້ນຂາດເຂີນ. ໃນຂໍ້ນີ້ນະ ຜູ້ເປັນພໍ່ເປັນຜົວຢູ່ໃນຄອບຄົວເຮືອນຊານ ໃຫ້ຮູ້ຈັກສົງເຄາະລູກສົງເຄາະເມຍ ໝາຍຄວາມວ່າລ້ຽງດູປູປົກລູກເມຍ ບໍ່ໃຫ້ອຶດບໍ່ໃຫ້ຢາກ ບໍ່ໃຫ້ຂາດບໍ່ໃຫ້ເຂີນ. ຢ່າປະຢ່າປ່ອຍໃຫ້ລູກເມຍນັ້ນອັບອາຍຂາຍໜ້າຊາວບ້ານເຂົາ ມັນຈັ່ງຊິໄດ້ມຸງຄຸນໃນຄອບຄົວເຮົາເນີ. ບົດວ່າ ອະນາກຸລາຈະກຳມັນຕາ ການງານນັ້ນຢ່າຜັດວັນປະກັນພຸ່ງ ຄວນຮີບຮ້ອນທຳໃຫ້ວ່ອງໄວ ຢ່າໃຫ້ອາກູນຄ້າງເຫິງນາງເທີກຫ່າງ ວຽກຂ້າງໜ້າຍັງກວ້າງກວ່າຫຼັງ. ອັນນີ້ໝາຍເຖິງການເຮັດວຽກເຮັດງານ ໃຫ້ຟ້າວເຮັດຟ້າວທຳ ຢ່າຜັດວັນຜັດມື້ນັ້ນຜັດມື້ນີ້. ວຽກອັນອື່ນຢູ່ຂ້າງໜ້າ